ເມື່ອເພື່ອນທີ່ຮຽບຮ້ອຍອົກຫັກ. ເພື່ອນ ບໍ່ຕ້ອງໄຫ້ດອກ ຖືວ່າໂຕກັບເຂົາອະທຳບຸນມາແຄ່ນັ້ນ. ແລະທີ່ສຳຄັນນະ ຜູ້ຊາຍຄົນນັ້ນບໍ່ໄດ້ດີເດ້ ບໍ່ໄດ້ເໝາະສົມກັບໂຕເລີຍ. ເຮົາຢູ່ຂ້າງໂຕສະເໝີເດີ ສູ້ໆເດີ. ທຳໃຈເດີເພື່ອນ ສູ້ໆນະ ຄົນເກັ່ງ ໂອເຄນະ. ເຮົາຂອບໃຈພວກໂຕຫຼາຍໆເດີ ທີ່ຢູ່ຂ້າງເຮົາສະເໝີ. ແລະນີ້ເມື່ອກູອົກຫັກ. ເພື່ອນ ກູອົກຫັກ. ມັນກໍສົມຄວນແລ້ວລະ ຄົນຊົ່ວໆຢ່າງມຶງເນ່ຍ ຊິມີຜູ້ໃດເຂົ້າມາຈິງໃຈກັບມຶງ? ແລະແລດແບບມຶງເນ່ຍ ໃຜຊິມາເອົາ? ສົມຄວນແລ້ວທີ່ມຶງອົກຫັກເນ່ຍ. ອີ່ຫຼີລະ ທຳເປັນສະອອຍ ໂອ້ຍ ແຄ່ອົກຫັກໄຫ້ງຶກໆ ບໍ່ສະຕຣອງຄືກູນີ້ເລີຍ. ມຶງໄປຜູກຄໍຕາຍເລີຍ ຖ້າຊົ່ວປານນັ້ນນະ ໄຫ້ເຮັດຫຍັງຜູ້ຊາຍນັ້ນນະ? ເອົ້າ ສູ ກູວ່ານະ ມຶງເຊົາໄຫ້ດີກວ່າ ມັນບໍ່ແມ່ນຕົວຕົນຂອງມຶງແລ້ວເດ້. ຊິມາໄຫ້ງຶກໆ ໃຫ້ເຈົ້າຂອງເປັນນາງເອກເຮັດຫຍັງ? ໜ້າສົມເພດ ມຶງບໍ່ສົມຄວນກັບເຂົາຕັ້ງແຕ່ແລກຢູ່ແລ້ວ. ເຊົາໄຫ້ເຊົາອົກຫັກໄດ້ແລ້ວ ໄປແດກເຫຼົ້າກັບຊຸມກູຈົບ. ເອົ້າ ສູ ຄວນໃຫ້ກຳລັງໃຈກູບໍ່ແມ່ນບໍ? ເອົ້າ ພວກກູຊິໃຫ້ກຳລັງໃຈໃຫ້ມຶງໄດ້ຈັ່ງໃດ? ມຶງອົກຫັກຊື່ໆ ບໍ່ໄດ້ຕາຍເດ້ ແຄ່ຜູ້ຊາຍຄົນດຽວອະ. ມຶງຢາກໄຫ້ຈົນຕາຍ ມຶງກໍໄຫ້ໄປເຖາະ. ອົກຫັກບໍ່ຄືດອກມຶງນະ ຄົນຢ່າງມຶງ ອົກຫັກນະສະແດງວ່າ ຕໍແຫຼ.